ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍຢູ່ທີ່ບ້ານໝູ່ເນາະ ແລະ ມື້ນີ້ພວກເຮົາກໍໄດ້ຂອງແຊບຫາກິນຍາກມາບັກຫຼາຍໆເລີຍ. ຂອງແຊບທີ່ແມ່ແກ້ວວ່ານັ້ນກໍຄືເຄື່ອງຊ່ອນນັ້ນເອງ. ບໍ່ຮູ້ວ່າເປັນຂອງມັກຂອງແຊບຂອງໃຜແດ່ເນາະ, ສ່ວນແມ່ແກ້ວຫັ້ນມັກກິນສຸດໆເລີຍແຫຼະ ເພາະວ່າເຄີຍໄປຊອກໄປຫາມາຕັ້ງແຕ່ເລັກແຕ່ນ້ອຍ. ອາຫານຈຳພວກນີ້ມັນບໍ່ໄດ້ມີຄວາມແຊບແຕ່ທາງດ້ານລົດຊາດເນາະ, ແຕ່ມັນຍັງມີຄຸນຄ່າທາງດ້ານຈິດໃຈຂອງເຮົາສຸດໆເລີຍ. ພໍໄດ້ເຫັນໄດ້ຢູ່ໄດ້ກິນແລ້ວ ເຮັດໃຫ້ເຮົາມີຄວາມສຸກ ຄິດຮອດອະດີດຄວາມຫຼັງ, ຮອດຜູ້ເຖົ້າຜູ້ແກ່ ພໍ່ແມ່ປູ່ຍ່າຕາຍາຍທີ່ເພິ່ນພາເຮັດພາກິນ, ໂດຍສະເພາະອາຫານຈຳພວກນີ້ເນາະ. ດຽວນີ້ກໍບໍ່ຄ່ອຍຈະມີແລ້ວ, ເລີ່ມຫາກິນຍາກຂຶ້ນໄປທຸກມື້ທຸກວັນແລ້ວ. ໂດນນານໆກໍຈຶ່ງຊິໄດ້ຢູ່ໄດ້ກິນເທື່ອໜຶ່ງ. ສຳລັບເຄື່ອງຊ່ອນທີ່ເຮົາໄດ້ມາຫຼາຍໆມື້ນີ້ ກໍຄືພວກເຮົາຈະນຳມາເຮັດໜາບ ຫຼືວ່າເຮັດໝົກເຄື່ອງຊ່ອນນັ້ນເອງ. ຫຼັງຈາກທີ່ປຸງເຄື່ອງໃສ່ເກືອ ແປ້ງນົວ ຫົວຫອມແລ້ວ ກໍຊິນຳມາຕຽມຍັດຕຽມຫໍ່ໄດ້ບາດນີ້ນະ. ເພາະວ່າຂະໜາບມື້ນີ້ເຮົາມີກະບັງໄມ້ໄຜ່ຢູ່ສອງບັງເນາະ, ກໍຊິຮ່າຍໃສ່ກະບັງນີ້ແຫຼະ ເພື່ອຈະນຳໄປເຮັດຫຼາມເຄື່ອງຊ່ອນນຳແດ່. ເພາະວ່າເຮົາຮ່າຍໃສ່ກະບັງໄປເຮັດຫຼາມແບບນີ້ ກໍຈະມີຄວາມແຊບຄວາມຫອມໄປອີກແບບເນາະ. ຫຼັງຈາກທີ່ຮ່າຍໃສ່ກະບັງແລ້ວໆເນາະ, ເຮົາກໍໃສ່ຕອງເພື່ອອຸດປາກມັນໄວ້. ຄັນໃສ່ບັງແບບນີ້ແລ້ວ ເວລາກິນຢູ່ປ່າເນາະ ປາຕິໂຕ ເຂົ້າກັບບັນຍາກາດຂະໜາດເລີຍແຫຼະນີ້ນະ. ມື້ນີ້ຫັ້ນເຮົາບໍ່ໄດ້ຢູ່ປ່າເນາະ, ເຮົາຢູ່ບ້ານ ກໍເລີຍນຳມາອົບ ຫຼືວ່າມາປີ້ງໃສ່ໂອ່ງເອົາ. ອີກສ່ວນທີ່ເຫຼືອເນາະ ກໍພາກັນນຳມາຫໍ່ໃສ່ຕອງ. ຫໍ່ໄປຫໍ່ມາກໍໄດ້ຢູ່ບັກຫຼາຍໆໝົກເລີຍ, ເພາະວ່າເຄື່ອງຊ່ອນຫັ້ນບັກຫຼາຍໆເນາະ, ເຕັມຊາມບັກໃຫຍ່ຊະ. ແລະ ພວກເຮົາກໍນຳມາເຮັດຈົນໝົດເລີຍ, ເພາະວ່າຈະກິນສຸມກັນຫຼາຍໆຄົນມື້ນີ້ຫັ້ນນະ. ຫຼັງຈາກທີ່ຫໍ່ແລ້ວເນາະ ກໍນຳເອົາລົງໄປປີ້ງ ຫຼືວ່າໄປຂາງໄຟ. ເບິ່ງແມ ຫໍ່ຂະໜາບເຄື່ອງຊ່ອນນະ, ຫໍ່ໄດ້ກໍຫໍ່ບັກໃຫຍ່ເລີຍຊະ. ສ່ວນກິ່ນຫັ້ນກໍຫອມບໍ່ໃຫ້ເວົ້າເລີຍ ຕອນທີ່ປີ້ງຢູ່ນີ້ຫັ້ນນະ. ພໍແຕ່ວ່າປີ້ງສຸກເນາະ ແມ່ແກ້ວຫັ້ນກໍອົດໃຈບໍ່ໄຫວ ຂໍເປີດຂໍໄຂຈັກໝົກສອງໝົກຊີມເບິ່ງກ່ອນ. ຄືວ່າຫອມກະດັກກະດໍ ຕາແຊບຕາກິນແທ້ເກາະ. ເບິ່ງແມທຸກຄົນ ມີທັງກຸ້ງທັງປາ ແມງປ່ອງແຂນ ທັງແມງອີໜຽວ ແລ້ວກະແມງຕັບເຕົ່ານຳອີກ. ຊິບໍ່ໃຫ້ມັນຫອມເປັນຕາແຊບຕາກິນໄດ້ຈັ່ງໃດເນາະ. ຫຼັງຈາກທີ່ເປີດຫໍ່ໝົກແລ້ວເນາະ ແມ່ແກ້ວກັບໝູ່ກໍພາກັນຫອບກະຕິບເຂົ້າໜຽວ ພາກັນມານັ່ງຊີມວ່າຊັ້ນ. ຊີມໄປຊີມມາໝົດຕັ້ງສອງສາມໝົກ ຍາມໃດກໍບໍ່ຮູ້. ອັນນີ້ເຂົາເຈົ້າບໍ່ຮ້ອງວ່າຊີມແລ້ວເນາະ. ມາເດີທຸກຄົນ ມາກິນຂະໜາບເຄື່ອງຊ່ອນແຊບໆນຳພວກເຮົານຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳພວກເຮົາຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ມາກິນຜູ້ລະຄຳສອງຄຳກໍຍັງດີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.